ບາຍດີທຸກຄົນ ມື້ນີ້ກະຊື້ດູກຂາງົວມາປີ້ງພີ່ນ້ອງ ກຳລັງປີ້ງດູກຂາງົວສົດໆ ໄປຊື້ຕະຫຼາດມາພີ່ນ້ອງ ປີ້ງກິນຕອນສວາຍ. ມາເດີ ມາເດີພີ່ນ້ອງ ກິນນຳກັນເດີ ກຳລັງນັ່ງເຝົ້າເຕົາປີ້ງຢູ່ນີ້. ບັນຍາກາດກະຝົນຕົກລິນຢູ່ບ້ານຂ້ອຍນີ້ ເຫັນບໍ່ ຍ້ອຍແປັບໆຢູ່ ນັ່ງຢູ່ເຮືອນຄົວນີ້ແຫຼະ ປີ້ງດູກຂ້າງ. ແມ່ບ້ານຂ້ອຍກະເຮັດວຽກເພິ່ນ ປູກຕອງ ຍິງບັກເບັງພີ່ນ້ອງ. ວັນສິນເດ້ ວັນສິນໃຫຍ່ເດ້ ສິນ ກິດຈະວັດປະຈຳວັນເພິ່ນ. ສ່ວນນັ້ນ ເຈົ້າຂອງເພິ່ນເຮັດປີ້ງ ມືກ້ອງນີ້ ປີ້ງດູກຂ້າງ ຖ້າແມ່ບ້ານ ເຮັດແຈ່ວເພຍຂົມໆມາຈ້ຳ ກິນນຳກັນເດີພີ່ນ້ອງເດີ ຜູ້ໃດຢູ່ໃກ້ ພິກັດບ້ານໂນນຄໍ້ ນະຄອນຫຼວງວຽງຈັນ. ໂອ້ ມັນນີ້ຄືເປັນອັນນີ້ ໂອ້ ຊື້ດູກຂ້າງມາໂລໜຶ່ງພີ່ນ້ອງ ໂລ 50,000 50,000 ກີບ. ຄິດຢາກເລີຍວ່າຈັດນາວ່າ ໂອ້ ມັນຂະໜາດເລີຍພີ່ນ້ອງ. ນີ້ໄຟແຮງໂພດ ໄຟອ່ອນແລ້ວ ດຽວຄ່ອຍປີ້ງເອົາ. ຫອມຫອຍໆພຸ້ນເດ້ພີ່ນ້ອງເອີຍ. ມາເດີ ມາເດີ ກິນນຳກັນ. ຝົນກະຕົກລິນແຕ່ມືດຄຶ້ມພຸ້ນ ຕັ້ງແຕ່ຄືນນີ້ພຸ້ນລະພີ່ນ້ອງ ຍັງບໍ່ເຊົານີ້ ຍັງຍ້ອຍແມບມັບ ແມບມັບ ແມບມັບຢູ່. ພໍດີເໝາະ ຝົນຕົກລິນ ປີ້ງດູກຂ້າງກິນກັບເຂົ້າ. ປີ້ງສຸກແລ້ວກະຊິເຮັດແຈ່ວເພຍພີ່ນ້ອງ. ນີ້ເອືອບທຳມະດາ ເອືອບແບບທຳມະຊາດ ໃສ່ແຕ່ຫົວກະທຽມ ໃສ່ແປ້ງນົວ ໃສ່ນ້ຳປາ ໃສ່ລົດດີພໍ ບໍ່ຕ້ອງໃສ່ຫຼາຍ ບໍ່ຕ້ອງມີເຄື່ອງເທດເຄື່ອງຫຍັງໃສ່ ເອີ້ນວ່າເອືອບແບບທຳມະຊາດ ມັນຈັ່ງແຊບ. ນ້ຳມັນກະຫຼາຍເລີຍ ຈວດຈວດ ເອົາເຂົ້າບໍ່ໄດ້ຕອນໜຶ່ງ ໄຟລຸກວາບໆໂລດ ຕ້ອງຄາມເທື່ອລະໜ້ອຍ ເອົາສຸກເອົາ. ມື້ນີ້ວັນອາທິດພີ່ນ້ອງ ວັນຢຸດ ພັກວຽກພັກການ ແຕ່ແມ່ບ້ານເຂົາບໍ່ທັນໄດ້ພັກເດ້ ເຮັດທຸກມື້ແມ່ບ້ານເຂົາ. ນີ້ນອນເຝົ້າແມ່ນີ້ນະ ນາງກອກກີ້ເພິ່ນ. ເຝົ້າແຕ່ແມ່ ນີ້ກອກກີ້ເອີຍ ຮັບແຕ່ແມ່ມານັ່ງນຳກັນນອນ ອັນນັ້ນໂລດ ມັນມີຄວາມສຸກ. ໄປຕະຫຼາດມື້ເຊົ້ານີ້ກະ ໂອ້ຍ ຝົນຕົກລິນ ລົດກະຫຼາຍ. ປີ້ງເອົາມັນຈັ່ງ ໄຟອ່ອນໆ ມັນຈັ່ງສຸກ ມັນຈັ່ງສຸກເປັນລະບຽບ. ໄຟແຮງຫຼາຍສຸກໄໝ້ ຈົນສຸກບໍ່ແຊບ. ແຈ່ວເພຍຂົມໆ ໃສ່ບີໜ້ອຍໜຶ່ງ ຈ້ຳ ຄັກສຸດພີ່ນ້ອງ. ຊື້ໂລໜຶ່ງ 50,000 ກະຖືກຢູ່ພີ່ນ້ອງ ແຕ່ວ່າຊີ້ນແພງເດ້ ຊີ້ນ ອັນນີ້ມັນດູກຂ້າງ. ຢາກເຂົ້າລະ. ອົດເອົາ ຈະໄດ້ບໍ່ສຸກ ສຸກແລ້ວເຮັດແຈ່ວເພຍກິນໂລດແລ້ວນີ້ນະ. ເລີ່ມລຸກແລ້ວ ຊະ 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 ແລ້ວ ນ້ຳມັນມັນອອກ. ໂອ້ ມັນແທ້ພີ່ນ້ອງ ຫອມຫອຍຫອຍ. ເດີ ກິນນຳກັນເດີພີ່ນ້ອງເດີ. ປີ້ງອັນນີ້ກິນກັບເຂົ້າກໍໄດ້ ກິນກັບແກ້ມກໍໄດ້ເດ້ພີ່ນ້ອງເອີຍ. ອ້າວ ຄລິບນີ້ສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບ.